ເຈົ້າ ສະບາຍດີເນາະບັນດາທ່ານ, ຂ້າພະເຈົ້າຊື່ທ່ານໝໍຈັນທອນ ນະຄຸນສົມບັດ. ມື້ນີ້ກໍຖືວ່າຕາງໜ້າໃຫ້ຫ້ອງການສາທາລະນະສຸກເມືອງໄຊເສດຖາ ໄດ້ລົງມາສົມທົບກັບບ້ານໂພນສະອາດ ເພື່ອວ່ານຳພາພໍ່ແມ່ປະຊາຊົນໃນການສ້າງຂະບວນການອອກແຮງງານລວມໃນວັນເສົາແດງ. ຈຸດປະສົງກໍແມ່ນວ່າທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍ, ເພາະວ່າພະຍາດໄຂ້ຍຸງລາຍນີ້ຍັງເປັນບັນຫາໃຫ້ແກ່ວຽກງານສາທາລະນະສຸກຢູ່, ໂດຍສະເພາະແມ່ນບ້ານໂພນສະອາດຂອງພວກເຮົານີ້ ມາເບິ່ງປັດຈຸບັນແລະຍັງມີຄວາມສ່ຽງຢູ່ເນາະ, ເພາະວ່າມາເຫັນຈາກຕົວເລກແລ້ວເນາະ ກໍຍັງມີຫ້າກໍລະນີທີ່ວ່າເປັນໄຂ້ເລືອດອອກ ຫຼືເປັນໄຂ້ຍຸງລາຍຢູ່. ສະນັ້ນ ມື້ນີ້ຂ້າພະເຈົ້າຢາກໃຫ້ບັນດາທ່ານມາຟັງສຽງສຳພາດຂອງທາງທ່ານນາຍບ້ານ ທາງເອື້ອຍປະທຸມທອງເນາະ, ເພິ່ນໄດ້ນຳພາພໍ່ແມ່ປະຊາຊົນໃນການອອກແຮງງານລວມໃນມື້ນີ້. ຢາກໃຫ້ເພິ່ນນີ້ໃຫ້ຄວາມຄິດຄວາມເຫັນນຳທາງໂຮງໝໍຂອງພວກເຮົາ. ເຈົ້າ ສະບາຍດີເອື້ອຍ. ຢາກໃຫ້ເອື້ອຍນີ້ກ່າວເຖິງຄວາມຮູ້ສຶກເນາະ ທີ່ວ່າພວກເຮົາໄດ້ສ້າງຂະບວນການໃນມື້ນີ້ເນາະ ແລະກະໄລຍະຜ່ານມານີ້ ບ້ານຂອງພວກເຮົານີ້ມີວິທີການຈັດຕັ້ງປະຕິບັດແນວໃດເນາະ ໃນການສ້າງຂະບວນການດັ່ງກ່າວຫັ້ນນະເນາະ, ຢາກໃຫ້ເອື້ອຍສຳພາດ. ເຈົ້າ ກ່ອນອື່ນກະຂໍສະບາຍດີເນາະ. ເຈົ້າ ຂ້າພະເຈົ້າກະນາຍບ້ານບ້ານໂພນສະອາດ. ກະມື້ນີ້ກະມີຄວາມພາກພູມໃຈທີ່ທາງສາທາເນາະ ໜ່ວຍງານສາທາລະນະສຸກຂອງຂັ້ນເມືອງລົງມາສົມທົບກັບບ້ານ. ບ້ານຂອງພວກເຮົາກໍເປັນບ້ານໜຶ່ງທີ່ຂຶ້ນນຳເມືອງໄຊເສດຖາ ນອນໃນ 48 ບ້ານ ຂຶ້ນກຸ່ມສອງໂພນເຄັງ. ຈັ່ງຊັ້ນບ້ານເຮົາກໍມີຊາຍແດນຕິດກັບໜອງບອນ, ໜອງສັງທໍ່, ສີບຸນເຮືອງ ແລ້ວກະສະໜາມຫຼວງນີ້ເນາະ. ຈັ່ງຊັ້ນບ້ານເຮົາ ທາງຊິເວົ້າແລ້ວ ບ້ານເຮົາກໍມີຢູ່ຈຳນວນ 23 ໜ່ວຍ ແລ້ວກະ 247 ຄອບຄົວ. ໃນນີ້ກະຈຳນວນຄົນກໍແມ່ນຫຼາຍ, ສ່ວນໃຫຍ່ກໍເປັນພະນັກງານເນາະ, ຄອບຄົວພະນັກງານ. ຈັ່ງຊັ້ນ ໃນເມື່ອໃນບ້ານຂອງພວກເຮົາມີຄອບຄົວຂອງພະນັກງານ ທຸກຄົນກໍແມ່ນມີຄວາມຮູ້ ຄວາມສາມາດ ແລ້ວກໍເຊື່ອມຊຶມໃນວຽກງານສາທານີ້ຫຼາຍ. ຈັ່ງຊັ້ນບ້ານພວກເຮົາກໍໄດ້ສ້າງຕັ້ງໜ່ວຍງານ ອສບ ບ້ານ. ປັດຈຸບັນໜ່ວຍ ອສບ ບ້ານຂອງພວກເຮົາກໍຫາກໍມີເກົ້າທ່ານເນາະ. ຄັນໃນເມື່ອມີເກົ້າທ່ານນີ້ແລ້ວ ພວກເຮົາກໍໄດ້ໝູນວຽນຜັດປ່ຽນກັນທຸກໆອາທິດເນາະ. ສ່ວນໃຫຍ່ຈະສ້າງຂະບວນການທຸກໆວັນສຸກທີ່ລົງກວາດໜອນນ້ຳຍຸງລາຍນີ້ເນາະ. ແລ້ວກະມື້ນີ້ກະຖືວ່າສ້າງຂະບວນການມື້ນີ້ກະເປັນເພື່ອຕ້ອນຮັບວັນສຳຄັນຂອງການນຳເນາະ ກະຄືທ່ານປະທານໄກສອນ ພົມວິຫານ ເປັນວັນຄ້າຍວັນເກີດຂອງເພິ່ນ ວັນທີ 13 ເນາະ ທັນວານີ້ ລະຄົບຮອບ 98 ປີ. ຈັ່ງຊັ້ນພວກເຮົາຈຶ່ງໄດ້ສ້າງຂະບວນການໃຫຍ່ ກະໂດຍເປັນທິດຊີ້ນຳຈາກຂັ້ນເທິງເນາະ ແມ່ນການຊີ້ນຳຈາກຂັ້ນເທິງທີ່ໄດ້ໃຫ້ພວກເຮົາມາສ້າງຂະບວນການນີ້ ໂດຍສົມທົບກັບສາທາເມືອງເນາະ. ພວກເຮົາກໍຊິໄດ້ເຮັດໄດ້ໃນມື້ນີ້ ກະຖືວ່ານັດພົບກັນມາຫຼາຍຄັ້ງແລ້ວເນາະ ແລ້ວກະແຕ່ລະຄອບຄົວຈະໄດ້ມີການເຮັດອະນາໄມ ລະໂຕນີ້ແມ່ນເຮົາໄດ້ເຮັດມາຫຼາຍປີແລ້ວເນາະ. ແລ້ວກະໃນນັ້ນທາງພະສົງທີ່ວ່າເປັນເຈົ້າອະທິການວັດບ້ານຂອງເຮົານີ້ກໍເປັນ ອພສ ເມືອງເນາະ ເພິ່ນກໍໄດ້ປຸກລະດົມພໍ່ແມ່ປະຊາຊົນ ໃຫ້ພໍ່ແມ່ປະຊາຊົນນີ້ມີສ່ວນຮ່ວມວຽກໂຕນີ້ ຫຼັກໆແມ່ນເອົາວຽກນີ້ແຫຼະເປັນຫຼັກເນາະ. ແລ້ວກະທຸກໆວັນເສົາແດງ ພວກເຮົາກໍໄດ້ສ້າງຂະບວນການອອກແຮງງານ. ຈັ່ງຊັ້ນ ເຖິງແນວໃດກໍຢ່າ ບ້ານພວກເຮົາຈຳນວນຄົນຈະບໍ່ຫຼວງຫຼາຍທີ່ຈະອອກແຮງງານໃນມື້ນີ້ ແຕ່ວ່າກໍຝາກຝັງໄວ້ນຳເບິດທຸກຄົນເນາະ ໃຫ້ມີສ່ວນຮ່ວມ ປູກຈິດສຳນຶກໃຫ້ພໍ່ແມ່ປະຊາຊົນທຸກຄອບຄົວທຸກຊັ້ນຄົນ ໄດ້ມີສ່ວນຮ່ວມສ້າງຂະບວນການ ແລະກະເຮັດວຽກງານ 5 ປ ໂຕນີ້ ປະຕິບັດໄປເລື້ອຍໆເນາະ ເປັນກິດຈະກຳປະຈຳວັນຂອງແຕ່ລະຄອບຄົວເນາະ. ເຈົ້າ ຂໍຂອບໃຈນຳຫຼາຍໆ ແລະກະຂໍຂອບອົກຂອບໃຈນຳການຊີ້ນຳຈາກຂັ້ນເທິງ ແລະພາກລັດຂອງພວກເຮົາທີ່ໄດ້ພາກັນລະດົມໃຫ້ພວກເຮົາມີປູກຈິດສຳນຶກ ເຮັດວຽກງານໂຕນີ້ສຳເລັດເນາະ. ເຈົ້າ ຂອບໃຈ. ເຈົ້າເນາະ ຂໍຂອບໃຈນຳເອື້ອຍປະທຸມທອງເນາະ ເພິ່ນເປັນທາງນາຍບ້ານເນາະ ຊີ້ນຳນຳພາຢູ່ບ້ານໂພນສະອາດຂອງພວກເຮົາເນາະ. ທີ່ທ່ານໄດ້ຮັບຟັງໄປແລ້ວນັ້ນ ກໍແມ່ນການສະແດງຄວາມຮູ້ສຶກ ເພິ່ນກໍບອກວ່າການສ້າງຂະບວນການໃນວັນເສົາແດງໃນມື້ນີ້ ກໍແມ່ນຕ້ອນຮັບວັນຄ້າຍວັນເກີດຂອງປະທານໄກສອນ ພົມວິຫານເນາະ ອະດີດຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ. ເຖິງວ່າເພິ່ນຈະຈາກໄປ ແຕ່ວ່າດ້ວຍຄວາມຮູ້ບຸນຄຸນ ດ້ວຍຄວາມກະຕັນຍູກະຕະເວທີ ທາງຜູ້ເປັນລູກເປັນຫຼານຢູ່ບ້ານໂພນສະອາດຂອງພວກເຮົາ ກະຍັງຮັກສາມູນເຊື້ອໂຕນີ້ໄວ້ຢູ່ເນາະ ກະຄືການສ້າງຂະບວນການໃນວັນເສົາແດງໃນມື້ນີ້. ສະນັ້ນຖືວ່າບ້ານໂພນສະອາດນີ້ເປັນອັນດັບໜຶ່ງຂອງການລ້ຽງປາຫາງນົກຍູງນີ້ຫຼາຍ ມາສະເລ່ຍແລ້ວຖືກວ່າຄອບຄົວລະສອງອ່າງ. ຈາກການຕິດຕາມຂອງລະບົບຂໍ້ມູນ ແລະເຫັນວ່າບ້ານໂພນສະອາດຂອງພວກເຮົານີ້ເຮັດວຽກໂຕນີ້ໄດ້ດີຫຼາຍ ກໍຢາກໃຫ້ສືບຕໍ່ເນາະເອື້ອຍເນາະ. ສະນັ້ນໃນນາມຕາງໜ້າຫ້ອງການສາທາລະນະສຸກເມືອງໄຊເສດຖາ ຂ້າ ຂ້າພະເຈົ້າກໍຂໍສະແດງຄວາມຮູ້ບຸນຄຸນຢ່າງສູງເນາະ, ຂໍຂອບອົກຂອບໃຈນຳທາງອົງການຈັດຕັ້ງບ້ານທຸກພາກສ່ວນ ແລະກະນຳພໍ່ແມ່ປະຊາຊົນເຮົາທີ່ໄດ້ສະຫຼະເວລາອັນມີຄຸນຄ່າເຂົ້າມາຮ່ວມໃນການສ້າງຂະບວນການໃນມື້ນີ້. ກໍຂໍໃຫ້ບັນດາທ່ານນຳເອົາເນື້ອໃນຈິດໃຈທີ່ພວກເຮົາໄດ້ສ້າງກັນໃນມື້ນີ້ ໄປສືບຕໍ່ຜັນຂະຫຍາຍຕໍ່ໄປ, ບໍ່ໃຫ້ຢຸດຢັ້ງແຕ່ເທົ່ານີ້ ແລະໃຫ້ກໍລະນີທີ່ເກີດຂຶ້ນຫ້າກໍລະນີ ກໍໃຫ້ມັນຢຸດແຕ່ເທົ່ານີ້ ເປັນເທື່ອສຸດທ້າຍ, ບໍ່ໃຫ້ມັນເກີດຂຶ້ນມາອີກ. ກໍຢາກໃຫ້ເອົາໃຈໃສ່ຊ່ວຍກັນ. ສະນັ້ນ ຂໍໃຫ້ບັນດາທ່ານທຸກຄົນໃຫ້ຄຳໝັ້ນສັນຍາວ່າ ພວກເຮົາຈະເອົາໃຈໃສ່ຊ່ວຍກັນໃນການຕ້ານພະຍາດໄຂ້ຍຸງລາຍ ແມ່ນບໍ່? ຂໍສຽງດັງໆອີກເທື່ອໜຶ່ງ ແມ່ນບໍ່? ໂອເຄ ເຈົ້າເນາະ, ຂໍຂອບໃຈຫຼາຍໆເນາະ, ຂໍຂອບໃຈເໝິດທຸກຜູ້ທຸກຄົນເນາະ ເຈົ້າ.